ຖິ່ນສູ່ການຜະລິດທີ່ເຂັ້ມແຂງ ແລະ ຍືນຍົງ. ພວກເຮົາປູກ, ພວກເຮົາລ້ຽງ, ພວກເຮົາຜະລິດ ແລະ ພວກເຮົາຊົມໃຊ້ ເພື່ອກ້າວຂ້າມຂໍ້ຈຳກັດໄປສູ່ຕະຫຼາດທີ່ກວ້າງຂວາງ, ຫຼຸດຜ່ອນການນຳເຂົ້າໄປສູ່ການສົ່ງອອກຜະລິດຕະພັນລາວໃຫ້ກ້າວໄກສູ່ສາກົນ. ຫຼາຍກວ່າການຜະລິດນັ້ນ ຄືການຮັກສາສິ່ງແວດລ້ອມ, ທຳມະຊາດ ແລະ ວັດທະນະທຳ. ການທ່ອງທ່ຽວສີຂຽວທີ່ສ້າງວຽກເຮັດງານທຳໃຫ້ທຸກທ້ອງຖິ່ນ, ເພື່ອໃຫ້ທຸກແຂວງທົ່ວປະເທດເປັນຈຸດໝາຍປາຍທາງແຫ່ງຄວາມຍືນຍົງ. ພົບກັບເວທີເສວະນາກ່ຽວກັບການເຮັດທຸລະກິດ, ການເຂົ້າຫາແຫຼ່ງທຶນ ແລະ ນັກທຸລະກິດຜູ້ທີ່ປະສົບຜົນສຳເລັດແຖວໜ້າຂອງປະເທດ, ພ້ອມກິດຈະກຳມ່ວນຊື່ນທີ່ຫຼາກຫຼາຍ ໃນງານ Lao MSME Expo 2026 ວັນທີ 25 ກຸມພາ ເຖິງ 1 ມີນາ 2026 ທີ່ສູນວາງສະແດງສິນຄ້າ ລາວໄອເຕັກ. ຈັດໂດຍ ກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ຮ່ວມກັບ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະມາຄົມລາວ MSME, ສະມາຄົມສົ່ງເສີມຜະລິດຕະພັນລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ສະໜັບສະໜູນຫຼັກໂດຍ ໂຄງການ MSME A2F ESR Project. ຜະລິດຕະພັນລາວ, ຄວາມພາກພູມໃຈຂອງຊາດລາວ.